ສະບາຍເລີຍນ້ອງໄຜ່ບັດນີ້. ຂະໜາດປາດຄັນຍັງໝານເນາະ. ເອົ້າ ຄົນມັນໝານເນາະ. ເອົ້າ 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 ໝານອີ່ຫຼີ ຫາກິນສູ່ລູກສູ່ຜົວໄດ້. ປີ້ງປາແຊບໆນຳກັນ ປາ. ສະບາຍດີທຸກຄົນເນາະ ສະບາຍດີມື້ນີ້ ສະບາຍດີເບິດທຸກຜູ້ທຸກຄົນ. ມື້ນີ້ສາວດາຊິອອກນານະທຸກຄົນເນາະ ໄປກັບສາວຕ້ອຍ ໄປກັບນ້ອງສະໃພ້ ແລ້ວກະໄປກັບແຟນນະ. ນີ້ ພາມາເບິ່ງບ່າວຄຳຫຼ້າເນາະ ນີ້ນະ ບ່າວຄຳຫຼ້ານີ້. ສະບາຍດີ ໄປ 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 ລູກກະຍົວຍຸກອຸກແຕກໄປ. ຢູ່ໃກ້ໆເລີຍນະທຸກຄົນ ຍ່າງອອກມາກໍຮອດ ແຕ່ວ່າບໍ່ໄດ້ຍ່າງ ຂີ່ລົດມໍເຕີໄຊອອກມາເນາະ ມັນຮ້ອນແດດ. ນີ້ຮອດແລ້ວ ຮອດຖຽງນາຂອງພວກເຮົາແລ້ວ. ນີ້ບໍ່ໄດ້ມາຈອບອີເຫັນ ນີ້ອີເຫັນບ່າວຮຽງທຸກຄົນນີ້ ມັນນອນນະ ກາງເວັນນີ້ມັນນອນຫັ້ນເດ ແມວ. ຈັກໜ້ອຍເອົາເຂົ້າໜຽວໃຫ້ກິນເນາະ ນ້ອງເຫັນສອງໂຕ ນ້ອງເຫັນ. ມາຮອດຖຽງນາແລ້ວທຸກຄົນ ນີ້ ສະບາຍດີສາວຕຸກຕາ ສາວຫຍອງ ສະບາຍດີ. ນີ້ເດ້ ເຂີຍໃໝ່ທຸກຄົນ ສະບາຍດີເຂີຍໃໝ່ ສະບາຍດີ FC ແດ່ຕິລະ. ສະບາຍດີ ສະບາຍດີ. ຊິເຮັດຫຍັງມື້ນີ້ ຊິລົງໜອງອີກບໍ່? ໂອ້ຍ ລົງລັກປາແມ່ເຖົ້າ. ຮະ? ຕ້ອງຫາລັກປາ. ນີ້ລະທຸກຄົນ ນີ້ ໄດ້ກິນໄດ້ຍ້ອນຢູ່ບໍ່ນີ້? ເຂີຍໃໝ່ນີ້ ນີ້ ໂອ້ ປາກົດອອກເບິດ. ມາເບິ່ງນຳກັນນີ້ ໂອ້ ໂຕເກົ່າກໍຍັງແຫ້ງຢູ່. ຫາບໍ່ໝານປານໃດ ລູກກໍເຮັດຊ່ອຍ ຜູ້ຊ່ອຍ ຜູ້ຊ່ອຍ. ໜ້າດຳ ອອກມາໄຮ່ມານາ ມາຫາຢູ່ຫາກິນຄືເກົ່າທຸກຄົນເນາະ ມາຫາກິນຕາມທຳມະຊາດບ້ານເຮົານີ້ແຫຼະ ເພາະບໍ່ໄດ້ຊື້ເຂົານະທຸກຄົນ. ພາເຂີຍໃໝ່ມາຕຶກປາມື້ນີ້ ໄປເບິ່ງນຳກັນເພິ່ນຊິໝານບໍ່ເນາະ ເຂີຍໃໝ່. ເປັນສວນບັກແຕງເກົ່າຂອງສາວດານີ້ ມັນຕາຍເບິດແລ້ວນະທຸກຄົນ ຕອນນີ້ ສາວດາບໍ່ທັນໄດ້ປູກຕອນ ສວນບັກຖົ່ວ. ນີ້ຈະເປັນສະ ເຂີຍໃໝ່ມາຕຶກປາຢູ່ໜອງເຮົານີ້ ຊິໄດ້ຢູ່ບໍ່? ໂອ້ ບໍ່ຈັກລູກຈັກເຕົ້າ ຜູ້ຫອບກັນອອກມາເບິດມື້ນີ້. ເອົ້າ ຜູ້ ເປັນຕາໄດ້ກິນຍ້ອນຢູ່ບໍ່ເຂີຍໃໝ່? ບໍ່ສົ່ງບໍ່? ຂ້ອຍກັບຜົວໄປປ່າ ປາບໍ່ຄິດຮອດບໍ່? ບໍ່ ໄປໂລດ. ຫັ້ນ ບໍ່ຄິດຮອດເນາະ ບັດແລ້ວນອນໄຫ້ກາງຄືນບໍ່ຈັກ ນອນໄຫ້ຄິດຮອດບ່າວຮຽງ. ອັນນັ້ນເລື່ອງຂອງກາງຄືນບໍ່ມີ. ຮະ ໜອງຂ້າງຖຽງເຮົາມັນບໍ່ມີປາທຸກຄົນ ຊິລົງໄປໜອງລຸ່ມອີກເນາະ. ແມ່ນ ລຸ່ມລາວບໍ່ໝານ ລົງໄປໜອງລຸ່ມພາຍເຮົາອີກເນາະ ໜອງທີສອງໄປ. ຄັນບໍ່ໄດ້ກິນປານີ້ປາເພິ່ນແລ້ວມື້ນີ້. ເອົາ ເອົາ ເຕົ້າກໍຢາກມາ ໃສ່ເອົາໝວກມັນແດດ. ນີ້ ໄປ ໄປເກັບປານຳພໍ່ພຸ້ນ ພຸ້ນ ຖືກແລ້ວ ຫັ້ນ ຫັ້ນ ເອົາແມ່ພຸ້ນ ປາເຂັງພຸ້ນ. ໂອ້ ເຂີຍໃໝ່ນີ້ໝານເດີ ໄປຢຽບມັນຕິລູກອີ່ຫຼ້າ. ນີ້ ເກັບ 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 ໄປເກັບພຸ້ນ ຂຶ້ນອີກແລ້ວ. ໂອ້ ໄດ້ກິນເດີທຸກຄົນເອີຍ ຫຼາຍໆ ຫັ້ນເດ້ ຫັ້ນ ຫັ້ນ ໃນແຫຫັ້ນ ຖືກແລ້ວ ຖືກແລ້ວ. ເຮີ້ຍ ເຮີ້ຍ ມັນຊິໄປເດ້ຫະ ອອກແລ້ວ. ຕົວສີຂາວ ສອງຕົວອອກແລ້ວ. ນີ້ໆໆ ເດ້ ອອກແລ້ວຕົວນີ້. ເກັບ ເກັບ ອ້າວ ຫຼາຍບໍ່ປຸກ? ຫຼາຍ. ເອົາແມ່ ເອົາແມ່. ອັນນີ້ກໍຢູ່ ນີ້ທາງນີ້ລູກ. ເບົາໝານອີ່ຫຼີນະ ໝານເນາະເຈົ້າເນາະ. ປາໄທ ໄຂ່ມຸກ ໄປຕຶກ ພໍ່ຕຶກປາບໍ່? ໝານບໍ່? ໝານບໍ່? ໂອ້ ໄດ້ຫຼາຍເນາະ ໝານ ໝານ. ໄປເລີຍ ເດີ ເກັບເດີ. ໝານ. ປາເຂັງກຳລັງຫຼາຍແທ້. ໝານອີ່ເລີຍທຸກຄົນເອີຍ ໝານປາເຂັງນີ້. ເອົ້າ ເກັບ ເກັບ ເກັບ. ໄດ້ປາຂາວໃຫຍ່ບໍ່? ແມ່ນໆ. ໃຊ່ລະປາເຂັງ. ໄດ້ປາຂາວໃຫຍ່ເມື່ອກີ້ນີ້. ມັນຕົວນີ້ມັນຢູ່ນຳຊານະ. ງົມປາ ງົມໝານ. ໃສປາ ໝານບໍ່? ໝານສອງ. ໃສ ເອົາມາເບິ່ງ. ນີ້ ອູ້ ທຸກຄົນ ປາເຮົາໝານສອງ. ເກັ່ງ ເກັ່ງ ງົມປາເກັ່ງເດ້. ບໍ່ທຳມະດາອີ່ຫຼີ. ນ້ອງໄຜ່ບໍ່ຕ້ອງເຖິງມື ນ້ອງໄຜ່ບໍ່ຕ້ອງລົງ. ນ້ອງໄຜ່ນັ່ງຖ້າກິນ ປ້າຫັ້ນບໍ່ໃຫ້ເຮັດຫຍັງ. ເອົາ ເອົາໝົກ ເກັບໝູ ເກັບ ເກັບລະເກັບ. ເອົາແມ່ ເອົາແມ່. ໝານອີກແລ້ວ. ເອົາ ວິຂຶ້ນມາ. ເກັບ ເອົາເກັບ. ໂອ້ຍ ລູກມັນກໍດີ. ຕາຍ ຂ້ອຍຢາກໄດ້ໂຕນີ້ເດ້ເຮີ້ຍ ຄືໃຫຍ່ແທ້. ລຸງຂ້ອຍຫວ່ານແຫຕິດໂຄກທຸກຄົນ. ງົມປາງົມ ກວນໄມ້ຫຼາຍເດ້ ມັນກະເຕັ້ນຂຶ້ນໂຄກປາຄໍຫະ. ໃສ່ ໝານບໍ່? ມາ ໝານອີເຂັງ. ໃສ່ມືຕິ. ໝານອີເຂັງ. ເອົາມາເຮີ້ຍ ກະຂອງເຮີ້ຍ ກະຂອງເຮີ້ຍ. ຢ່າລົງໃກ້ນ້ຳເຮີ້ຍ ປາຄໍເຮົາຊິເຕັ້ນ. ລຸງເຮົາກໍມີແຕ່ອອກ ຄືບໍ່ວ່າ ໂອ້ຍ ຢູ່ເຕັມມື. ອອກແລ້ວ ອອກແລ້ວ. ເກັບອາ ເກັບ. ລົມມາກະເຢັນຢູ່ທຸກຄົນເອີຍ. ໂອ້ ປາເຮົາຄືຄາໂຄກ. ລອບນີ້ລຸງຫຼ້າເຮົາຊິໝານປາຄໍຢູ່ບໍ່? ເຮົາກວນຫາປາຄໍໃຫຍ່ໂຕນັ້ນເນາະ. ປາຄໍບໍ່? ໂອ້ ປາຄໍໃຫຍ່. ຫາກິນເປັນລະຄົນນີ້. ສະບາຍເລີຍນ້ອງໄຜ່ບັດນີ້. ໂອ້ ທຸກຢ່າງມັນເກີດຂຶ້ນເລັວມາກ. ແກະມືປາ ແກະມື. ພໍແລ້ວ ພໍແລ້ວ. ເອົາ ເອົາ ເອົາ. ປາເຂັງມັນຊິລົງນ້ຳ. ຖືກແຫຂອງເຮົາແລ້ວທຸກຄົນ. ສົງໄສນະຊິແມ່ນປາໂຕທີ່ປ້າປ່ອຍຫຼຸດມືຫັ້ນແຫຼະ. ວ້າວ ວ້າວ ປາຄໍໃຫຍ່ຂອງເຮົາ. ອູ້ ອູ້ ໄດ້ແລ້ວທຸກຄົນ. ພໍໂຕທີສອງ ໄປເກັບເອົາ ຫັ້ນເດ້. ເຫັນແກ ເຫັນບໍ່ປະ? ລຸງ ໃສ່ລະປາຄໍຫະ. ຫວ່ານແລ້ວກໍງຸ້ມເນາະ ຄັກ. ດຶງຂຶ້ນມາພີ້ ຢ່າເຂົ້າໄປຫາ. ໄດ້ບໍ່ປະ? ປາຄໍໃຫຍ່ທຸກຄົນ. ໄປໃສແຫຼະ? ປາຈິກຕີນ ຫັ້ນເດ້ ເດ້ ເດ້. ໃຫ້ລຸງຈິກຕີນກ່ອນປະ. ໄປເລີຍຕິຈ້າ. ຍັງ ເຮົາງົມຫາປາຄໍໃຫຍ່ເຮົາເນາະຄົນ ເທື່ອມັນຖືກແຮງຈີນ. ໄປແລ້ວ. ໂອ້ ໄປແລ້ວ. ນ້ຳແຫ້ງບໍ່? ໄປລຸກແລ້ວ ເມືອລຸກແລ້ວ. ບໍ່ຈັກລູກເຕົ້າຍົວະຍຸກອົກແຕກ. ໄປ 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 ເມືອ. ໄປ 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 ເມືອ ເມືອ ບາດນີ້ໄປ. ໄດ້ປາຫຼາຍແລ້ວ ນ້ອງປາແລ້ວ ຊິມາຕ່ອຍບັກຫຸ່ງໄປຕຳທຸກຄົນເອີຍ. ບັກຫຸ່ງກໍໜ່ວຍດຽວ ເຮັດຕອດໂປດຢູ່. ເອົາເລີຍ. ລັກເອົາຊ້ຳໜ່ວຍດຽວ. ເອົາ ຈະແມ່ນບັກຫຸ່ງກຳພ້າເນາະ. ເຮົາຊິຂຶ້ນເມືອຖຽງແລ້ວບັດນີ້ທຸກຄົນເອີຍ. ຜ່ານຜີປາສາໄປນີ້ນາເຮົານີ້ ຂຶ້ນເມືອຕຳບັກຫຸ່ງບັກເຫືອຍກິນ ປີ້ງປູປີ້ງປາ ປູກໍໄດ້ຫຼາຍ ປາກໍໄດ້ຫຼາຍ. ມາຮອດຖຽງແລ້ວທຸກຄົນ ເທປາອອກພະລັງກ່ອນ. ໄດ້ທັງປາຄໍປາເຂັງຄົບມື້ນີ້. ນີ້ພໍຕົ້ມພໍປີ້ງເນາະ. ຕົ້ມສົມ. ໂຕໃຫຍ່ຫັ້ນມັນບໍ່ໄດ້ອີກນີ້. ໄຂ່ເລີຍ ປາຂາວກໍໄດ້ຄົນ. ປາປາກເນາະ ປາປາກແມ່ໄຂ່ເລີຍນີ້. ລົງງົມເລີຍ. ປາດຸກໄດ້ຫັກງຽງແລ້ວບໍ່? ຫັກແລ້ວ. ປ້າກັບນ້ອງໄພກໍຊິມາເຮັດເມນູປີ້ງປາກິນຢູ່ນາ ແລ້ວກໍຕຳບັກຫຸ່ງນະທຸກຄົນເນາະ. ນີ້ ປາຂາວກໍໄດ້ ຫັກແລ້ວບໍ່ເຫຍ ຫັກແລ້ວກໍຫັກ ປາຄໍ່ຕົວນັ້ນໃຫຍ່ໆ. ເຮັດປາດຸກຕົວ ເຮັດຫຼາຍເຮັດມັນຊິໄປ ຢ່າວ່າໃຫ້ມັນໝິ່ນຄາວລູກ. ເດ້ປາຄໍ່ເຮົາທຸກຄົນ ປາຄໍ່ຂອງເຮົາ ພໍປີ້ງເນາະ ໄດ້ບັກຫຼາຍໂຕ ມື້ແລງໄປສາ ໄດ້ຫຼາຍ ສອງ ສາມ ສີ່ ປາດຸກນີ້ ຫົກ ເຈັດ ແປດ ເກົ້າ 10 ໂຕທຸກຄົນ ໂອ້ໂຫ 11 ເທິງປາດຸກ ໄດ້ມານະດີເນາະ. ມື້ນັ້ນບໍ່ໄດ້ປາຄໍ່ພໍໂຕ ມື້ນີ້ໄດ້ຫຼາຍ. ໂອ້ ໃຫຍ່ມາໃສ່ ໂອ້ຍ ເກືອບໄດ້ອາ ແລ້ວ ຂ້າມກັນເລີຍ ມາຫາ ນັບຈ້າ ເຄັງຫັ້ນຫຼາຍອີ່ຫຼີເນາະ. ແມ່ຊິຕັກເອງດອກນ້ຳຫັ້ນລູກ ມາ ເຂົ້າກ່ອນ ມາ ປາຄໍ່ຊິຍອກນ້ຳ ເຂົ້າລົງນີ້ຊິລ້າງນີ້ ເຂົ້າລົງ ເຂົ້າລົງ ເຂົ້າຊິລ້າງ. ເອົາປາ ມັນຂາວ ຕຳບັກຫຸ່ງເນາະ. ໂອ້ ຄັນໄດ້ເບິດຫັ້ນ ບໍ່ໄປຫັ້ນ ໄດ້ເຕັມຂອງ. ເອີ ຈັກກໍວ່າ ກໍຍັງບໍ່ ຊິຕຳບັກຫຸ່ງຢູ່ນາມື້ນີ້ທຸກຄົນເອີຍ ຕຳບັກຫຸ່ງເຜົາປາຄໍ່ເນາະ. ລຸງຢາກກິນໝາກພ້າວ. ມາປ່ຽນບັນຍາກາດມື້ນີ້ ພານ້ອງໄພກັບເຂີຍໃໝ່ມາປ່ຽນບັນຍາກາດກິນເຂົ້າຢູ່ນາ ຕຳບັກຫຸ່ງເຫີມ ກິນເຜົາປາຄໍ່ທຸກຄົນ. ຊິມາຕຳບັກຫຸ່ງເນາະ ແລ້ວກະສາວດາຊິມາເວົ້າເລື່ອງບ່າວຮຽງເນາະທຸກຄົນ. ສາວດາເຫັນພີ່ໆ FC ເວົ້າກັນເຂົ້າມາຫຼາຍເນາະ ດຣາມາວ່າ ງານສູ່ຂໍສາວດານີ້ ບ່າວຮຽງຄືບໍ່ມາ ບ່າວຮຽງຢູ່ປ່າ ບ່າວຮຽງບໍ່ມີນ້ຳໃຈມາຊ່ອຍ. ມັນບໍ່ແມ່ນທຸກຄົນ ອັນທີ່ຈິງສາວດາກັບບ່າວຮຽງນະ ເຂົ້າໃຈກັນດີ ຄຸຍກັນດິບດີແນວຮຽບຮ້ອຍເນາະ. ສາວດາກັບບ່າວຮຽງນີ້ ຮັກແພງກັນຫຼາຍ ເປັນພີ່ນ້ອງ ແບບວ່າຊ່ອຍເຫຼືອເກື້ອກູນກັນໄດ້ທຸກຢ່າງນະ. ບ່າວຮຽງນິໄສດີ ແລະບໍ່ຢາກໃຫ້ພີ່ໆຄິດກັບບ່າວຮຽງໄປແນວອື່ນເນາະທຸກຄົນ. ບ່າວຮຽງເປັນຄົນດີ ແຕ່ວ່າເຮົາລົມກັນແລ້ວຮຽບຮ້ອຍວ່າ ເຮົາເຂົ້າໃຈກັນທຸກຄົນ. ສາວດາບໍ່ໄດ້ວ່າອີ່ຫຍັງເດ້ ສາວດາເຂົ້າໃຈກັນກັບນ້ອງກັບບ່າວຮຽງເນາະ. ອັນງານສູ່ຂໍສາວດາ ບ່າວຮຽງບໍ່ຢູ່ກະພໍ່ແມ່ຢູ່ເນາະ ພີ່ນ້ອງຄົນອື່ນກະຢູ່ ສາວຕ້ອຍກະຢູ່ ເມຍບ່າວຮຽງຊ່ອຍງານເນາະ. ເຮົາເຂົ້າໃຈກັນ ແລະບໍ່ຢາກໃຫ້ພີ່ໆຄິດໄປແນວອື່ນ. ບ່າວຮຽງນິໄສດີ ມີນິໄສດີກວ້າງຂວາງ ບ່າວຮຽງ ບໍ່ຢາກໃຫ້ພີ່ໆດຣາມາຫຼາຍເນາະ ໃຫ້ເຂົ້າໃຈ ແລະໃຫ້ພີ່ໆເປັນກຳລັງໃຈໃຫ້ພວກເຮົາເນາະ ບໍ່ຢາກໃຫ້ຄິດຫຍັງຫຼາຍ. ສາວດາມີໂອກາດກໍເລີຍຢາກມາບອກພີ່ໆເນາະ ບໍ່ຢາກໃຫ້ດຣາມາກັນຫຼາຍນະ ບໍ່ຢາກໃຫ້ເຂົ້າໃຈຜິດໝູ່ເຮົາສອງຄົນເນາະ. ເອື້ອຍນ້ອງໝູ່ເຮົາຮັກແພງກັນ. ບ່າວຮຽງນີ້ເປັນຄົນດີ ຕອນສາວດາລຳບາກ ສາວດາບໍ່ມີຫຍັງ ສາວດາບໍ່ມີເງິນບໍ່ມີຄຳນີ້ ບ່າວຮຽງເປັນຄົນໃຫ້ເງິນໃຫ້ຄຳສາວດາທຸກຢ່າງເນາະ. ແລ້ວກະຂອບຄຸນພີ່ໆ FC ອີກເນາະ ອ້າຍ FC ທີ່ວ່າຊ່ວຍເຫຼືອດາກັບລູກເນາະ ທີ່ວ່າໂອນເງິນມາໃຫ້ດາຊື້ນົມໄດ້ໃຊ້ໄດ້ກິນ. ສາວດາກໍຂອບຄຸນເບິດທຸກຜູ້ທຸກຄົນເນາະ ຂອບຄຸນອ້າຍລາວເນາະ ແລະຂອບຄຸນອ້າຍ. ສາວດາກໍບໍ່ໄດ້ລືມບຸນຄຸນເນາະ ສາວດາກໍຂອບຄຸນອ້າຍຜູ້ທີ່ລາວຢູ່ເກົາຫຼີນະ ອ້າຍ FC ທີ່ລາວຝາກເງິນມາໃຫ້ສາວດານະ ທີ່ວ່າໃຫ້ສາວດາໃຊ້ ໃຫ້ສາວດາຈ່າຍ ຊ່ອຍນ້ອງໄຂ່ມຸກຊື້ນົມ ຕອນສາວດາລຳບາກບໍ່ມີເງິນກໍໄດ້ລາວໂອນເງິນມາໃຫ້ນະ ສາວດາກໍຂອບຄຸນເນາະ ຂອບຄຸນອ້າຍລາວ. ເອົາ ໄປ ບໍ່ຕ້ອງເວົ້າຫຍັງຫຼາຍ ບໍ່ຕ້ອງຄິດຫຍັງຫຼາຍທຸກຄົນ ເອົາເປັນວ່າເຮົາເຂົ້າໃຈກັນ. ນີ້ ມາເບິ່ງປີກປານ້ອງໄຜ່ ປີກສູ່ກິນນີ້. ເອົ້າ ອ້າວ ມັນເຕັມເລີຍ ໃສ່ອີກໂລດ. ເອີ ແນວນັ້ນລະ. ເອົານີ້ ປີກປາຄໍ ປີ້ງປາ ລໍຖ້າຕຳບັກຫຸ່ງ ປີ້ງປາສຸກ ເຂົາຈັ່ງຊິຕຳເນາະ. ເອົາ ສີມືນ້ອງໄຜ່ມື້ນີ້ ປີ້ງປາ ປີ້ງປາແຊບໆນຳກັນ. ປາ ບ່າວຄຳຫຼ້າຕຶງແຫໄດ້ ສາວດາງຸມໄດ້ແຕ່ປາເຂັງ. ເຮົາຊິມາປີ້ງປາກິນຢູ່ນາ ຕຳບັກຫຸ່ງ ສະບາຍໆເດີທຸກຄົນນີ້. ອາຫານທຳມະຊາດບ້ານເຮົາເນາະ. ໂອ້ ຈະເປັນເຕ້ຍຊັ້ນ ແລ້ວບອກເກີດເດືອນ 5. ປີ້ງປານ້ອງໄຜ່ກໍໃກ້ຈະສຸກແລ້ວ ເຮົາຊິມາຕຳບັກຫຸ່ງເລີຍທຸກຄົນເນາະ ເພື່ອບໍ່ເປັນການເສຍເວລາ ຕຳຖ້າເລີຍ ໃກ້ຊິສຸກແລ້ວ. ແດກລົງໄປພີ່ນ້ອງ ຂອງແຊບເລີຍ. ໃສ່ຫຼາຍມັນຊິເຄັມ. ນ້ຳຕານ ບອກໃຫ້ມາຢືນກໍບໍ່ມາ. ແລ້ວແລ້ວເນາະ ປີ້ງປາ. ແລ້ວແລ້ວ. ຕຳບໍ່ແຊບ ຍ່າງເມືອໂລດໝົດແລ້ວ. ໂອ້ ຂ້ອຍບໍ່ໄດ້ຂີ່ລົດເລີຍຫວາ ເວົ້າກໍບາບເພິ່ນຫຼາຍ ເຫັນວ່າໄປໃສ່ເມຍຍ່າງເມືອ. ຍ່າງແລ້ວຕຳບໍ່ແຊບ. ລູກຊິຕີແລ້ວ ບັດນີ້ໃຫ້ແມ່ຍ່າງເອົາລະ. ແຊບໆນຳກັນມື້ນີ້ຕອນທ່ຽງ. ພໍແລ້ວເຮີ້ຍ ພໍແລ້ວ ພໍແລ້ວ. ໃຫ້ສາວຕ້ອຍຖ່າຍໄປ. ໂອ້ ສອງຫີບພຸ້ນບໍ່ນີ້. ພ້ອມກິນ ພ້ອມກິນ ແຊບໆ. ຖິ້ມບໍ່ຖິ້ມໃສ່ໂຕະອັນນີ້ໃໝ່. ນ້ອງໄຜ່ບໍ່ຮູ້ຊິປີ້ງປາສຸກຫຼືບໍ່ ຄັນປີ້ງປາບໍ່ສຸກໃຫ້ປ້າທີ່ນີ້ຂຶ້ນເຮືອນພໍ່ບ້ານແລ້ວມື້ນີ້. ແຊບຄັກ. ອາຫານເຮົາພ້ອມກິນແລ້ວໄດ໋ ປີ້ງປາຕຳບັກຫຸ່ງນີ້ ມາຂຶ້ນມາ ປີ້ງປາ ນີ້ມານັ່ງເບື້ອງນີ້ ມາ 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 ພ້ອມກິນແລ້ວ ນີ້ ປາຕຳບັກຫຸ່ງໃຫ້ກິນ ແຊບ ເອົາ ກິນ ກິນ. ມື້ນີ້ຫັ້ນຄຳມັນກໍຢາກໃຫຍ່ແດ່ ແຕ່ມື້ນີ້ມັນກໍເລີ່ມດຶງຄືກັນແລ້ວເນາະ. ເອົາເລີຍ ກິນ ສາວຕຸກກິນ ກິນເຂົ້າຢູ່ໄຮ່ຢູ່ນາ ມື້ນີ້ກິນແລ້ວກໍລົງໄປສາປາຕໍ່. ເອົາ ກິນຫຼາຍໆ ໃຫ້ມີແຮງລົງສາປາເດີ. ນີ້ເດ້ ນີ້ເບິ່ງແມ່ເອົາໃຫ້ເບິ່ງ. ໂອ້ຍ ດີ ສາວຕຸກ ສາວຕຸກກໍຢາກ ໂອ້ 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 ກ້າງຫຼາຍ ໂອ້ ກ້າງຫຼາຍ ກ້າງຫຼາຍ ຢ່າເຮັດແນວນັ້ນລູກ ກ້າງມັນຫຼາຍ. ເອົາໄປຂາຍມັນເນາະ. ກິນບໍ່ພໍ ມັນຍັງຫາງບໍ່ຫຼາຍ ແນວຄົມໆ ກໍກິນໄດ້ບໍ່? ຄົມບໍ່? ປາຄອນ ປາກະເດົາເດ້. ໄດ້ ແຮງມັກ ມີໂຕໃຫຍ່ໄດ໋ນີ້ ພໍດີ ບໍ່ແມ່ນວ່າໃຫຍ່ດອກ ພໍດີປີ້ງແຊບນະ. ມາກິນເຂົ້ານຳກັນເດີ ປີ້ງ ແຊບຢູ່ຢ່າງດຽວ ແນວຂົມຄືຢາ ແນວອື່ນກິນໄດ້ເບິດ. ຢາໂຕໃດຊິຂົມ ຢາຂົມ. ຂົມ ມັນຈະຢາດີກະເພາະແລ້ວຂົມ. 10 ປີທີ່ເພິ່ນເຢັດມັນກະຂົມເບິດ. ນີ້ແກະຢາ ເອົາວ່າແຄ່ບໍ່ກະບໍ່ ກິນໄດ້ ແຕ່ວ່າມັນຂົມ. ອີຫຼ້າລະວັງຢຽບຂີ້ໄກ່ເດີລູກ. ກິນອ່ະ ແຊບບໍ່? ປີ້ງປາສູ່ກິນ ແຊບບໍ່? ຂ້ອຍປີ້ງປາສູ່ກິນ. ແຊບເນາະ. ຊິບໍ່ໄດ້ກິນເຮືອນພໍ່ບ້ານແລ້ວທຸກຄົນ ປີ້ງປາສູ່ກິນ. ເອົາໄຂ່ປານີ້ ໃຫ້ອີແຕວກິນນຳນະ. ເອົາ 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 ໂອ້ ມັນຂົມ ມັນບໍ່ກິນດອກ. ໂອ້ ໄຂ່ປາ ປາຄໍໂຕນ້ອຍໆ ກໍໄຂ່ເນາະ. ມັນດອກ. ປາຄໍກອກ. ມາກັນກິນເຂົ້າແລ້ວບໍ່? ລາໄລ່ມາລົງໄປ ໄລ່ມາລົງນະ. ກະດາມເນາະ. ກະຢາມັນ ເຜັດ. ໂອ້ ອີ່ມລະ ນ້ຳລາຍ. າພາກັນກິນສົ້ມ. ຫຼັງຈາກທີ່ເຮົາກິນເຂົ້າອີ່ມແລ້ວ ເຮົາກໍຊິອອກໄປສາເອົາປາຕໍ່ເນາະ ເພາະວ່ານ້ຳມັນບົກແລ້ວ ເຮົາກໍຊິລົງໄປສາປາເມືອກິນແລງລອບສອງບາດນີ້ເນາະ. ໄປທຸກຄົນ ໄປ ເປັນຄົນສາປາ ໄປ ໄປ. ໂອ້ ລຸງກັບລູກສາວຊິຂັນສາແລ້ວໄດ໋ບາດນີ້ທຸກຄົນເອີຍ ເມື່ອຍຕຶກແຫ ເອົາຊິສາເອົາບາດນີ້ ເອົາ. ຂະໜາດປາດຄັນຍັງໝານເນາະ ເອົ້າ ຄົນມັນໝານເນາະ ເອົ້າ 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 ໝານອີ່ຫຼີ ຫາກິນສູ່ລູກສູ່ຜົວໄດ້ລະແນວນີ້. ຕ່ອຍຄືກາງໜອງນະທຸກຄົນ ນີ້ ບ່າວຄຳຫຼ້າກັບສາວຕ້ອຍເພິ່ນ ຜູ້ພະແນກສາກໍ ເອົ້າ ໜອງທີໜຶ່ງ ໜອງທີໜຶ່ງໃກ້ຊິບົກແລ້ວ ສາວຢອງເຮັດກັບບ່າວຄຳຫຼ້າ ເອົ້າ ໂອ້ ຂະໜາດປາດຄັນຍັງໝານເນາະ ເອົ້າ ຄົນມັນໝານເນາະ ເອົ້າ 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 ໝານອີ່ຫຼີ ຫາກິນສູ່ລູກສູ່ຜົວໄດ້ລະແນວນີ້. ຕ່ອຍຄືກາງໜອງນະທຸກຄົນ ນີ້ ບ່າວຄຳຫຼ້າກັບສາວຕ້ອຍເພິ່ນ ຜູ້ພະແນກສາກໍ ເອົ້າ ພະແນກສາບາດນີ້ ເອົ້າ ສູ້ຕໍ່ໄປ ກິນເຂົ້າອີ່ມໆ ກິນປີ້ງປາຕຳບັກຫຸ່ງອີ່ມໆ ມາຕໍ່ອີກເລີຍ. ເຂີຍໃໝ່ຊິລອດຢູ່ບໍ່ ຊິບົກຢູ່ບໍ່ນະ? ບໍ່ລອດ ບໍ່ລອດ ບໍ່ແພ້ ເບິ່ງຕິນະ ບໍ່ແພ້ ເຈົ້າຄືເຮັດຄັກແລ້ວ ນີ້ ໜອງທີໜຶ່ງ ໜອງທີໜຶ່ງໃກ້ຊິບົກແລ້ວ ສາວຢອງເຮັດກັບບ່າວຄຳຫຼ້າ ເອົ້າ ໂອ້ ຫັກ ຂ້ອຍຫັກແຍງມັນເດີລູກ ເອົາປາເຂັງເປັນໝູກະນອນຕາຍຢູ່ນີ້ ໃສ່ ປາເຂັງ ໂອ້ ຄັກໆ ນີ້ ນີ້ຕົວໜຶ່ງ ນີ້ຕົວໜຶ່ງ ນີ້ປາຫຍັງນີ້ ປາດຸກຫຼືປາເຂັງ? ໄດ້ປາຄໍ່ໜ້ອຍທຸກຄົນ ປາຄໍ່ຫວາ? ປາຄໍ່ໜ້ອຍ ເພື່ອຊິບົກ ເອົ້າ. ຊິເມືອວ່າຕຶກໝານອີກເນາະທຸກຄົນ ໄດ້ຕົວໃຫຍ່ບັດຊິເມືອ ຕົວໃຫຍ່ຫວາ? ໂອ້ ແນວນີ້ກໍລ້ຽງລູກລ້ຽງເມຍກຸ້ມຢູ່ດອກເນາະ ສອງບາດ ຮະ ປາໂທ້ ພໍກິນແລ້ວເນາະ ປາຄໍ່ໃຫຍ່ໂພດ ສອງເລີຍ ສອງແຕ້ມ ເອົາ ຕອນນີ້ກະເຮົາງົມປາ ສາເອົາປາແລ້ວຮຽບຮ້ອຍ ເຮົາກະໄດ້ພໍຢູ່ພໍກິນ ເຮົາຊິເມືອແລ້ວທຸກຄົນເອີຍ. ສາວຕ້ອຍເມືອກ່ອນແຫຼະເນາະ ເພາະວ່າເພິ່ນຊິເມືອບ້ານເພິ່ນ ເມືອເບິ່ງແມ່ ແມ່ເພິ່ນເມື່ອຍເນາະ. ເຮົາເມືອນຳຫຼັງ ເຮົາມາຮອດເຮືອນແລ້ວເນາະທຸກຄົນ. ນີ້ປາທີ່ເຮົາງົມເຮົາສາມື້ນີ້ນະ ເຮົາກະໄດ້ຫຼາຍ ປາເຂັງ ສ່ວນຫຼາຍຫຼາຍປາເຂັງ ປາຄໍ່ໃຫຍ່ບໍ່ໄດ້ຫຼາຍເນາະ ໄດ້ສອງສາມໂຕ ແລ້ວກະສາວຕ້ອຍເອົາເມືອບ້ານໃຫ້ແມ່ເພິ່ນແດ່ເນາະ ເພິ່ນເມືອກ່ອນເຮົາ. ນີ້ນະ ເຮົາກໍຊິມາປັ່ນປາໃຫ້ສາວຕຸກແດ່ເນາະທຸກຄົນ ຜູ້ລາວໄປນຳເນາະ. ກະສຳລັບຄລິບນີ້ກໍສາວດາຊິປິດໄວ້ສ່ຳນີ້ເນາະ ພໍ້ກັບສາວດາໃໝ່ຄລິບວິດີໂອໜ້າເນາະ. ສາວດາກໍຊິໄປຫາພັກຜ່ອນອາບນ້ຳອີ່ຫຍັງເນາະ ເພາະວ່າປາກໍໄດ້ໂຕໜຶ່ງນີ້ແຫຼະທຸກຄົນເອີຍ. ໄດ້ແຕ່ປາເຂັງ ແລະສວຍປາ.